ເວລາຂ້ອຍອັດຄລິບເຮັດເຂົ້າຜັດລົງໄປໃນໂຊຊຽວເນາະ ບາງຄົນຈະເຂົ້າມາຄອມເມັນວ່າ ການທີ່ຂ້ອຍເອົາໄຂ່ເຂົ້າໄປສົມກັບເຂົ້າແບບນີ້ ມັນຈະເຮັດໃຫ້ເຂົ້ານະປຽກແຊະ ບໍ່ເປັນຕາກິນເນາະ ເວລາເຮົາເອົາໄປຜັດ. ຂ້ອຍຍັງຢືນຢັນຄຳເດີມວ່າບໍ່ເປັນຈັ່ງຊັ້ນແນ່ນອນ ຖ້າເຮົາຜັດເປັນ ຫຼືວ່າເຮົາໃຈເຢັນໃຫ້ພໍ ຮູ້ຈັງຫວະການຜັດໃຫ້ໄດ້ນີ້ ຄືບໍ່ເປັນແນ່ນອນ ການປຽກການແຊະເນາະ. ແຕ່ວ່າຂ້ອຍກໍເຂົ້າໃຈພີ່ຄົນທີ່ລາວເຂົ້າມາຄອມເມັນ ເພາະວ່າຂ້ອຍກໍເຄີຍຜ່ານຈຸດທີ່ລາວເປັນມາພີ່ນ້ອງ. ກ່ອນທີ່ຂ້ອຍຈະມາຜັດເຂົ້າແບບນີ້ໄດ້ນະ ໂອ້ຍ ເມື່ອກ່ອນນີ້ລູກຄ້າສັ່ງເຂົ້າຜັດນຳຂ້ອຍຍາມໃດນີ້ ຂ້ອຍໃຈສັ່ນພີ່ນ້ອງ ເພາະຂ້ອຍມີຄວາມຮູ້ສຶກຂ້ອຍເຮັດເຂົ້າຜັດນີ້ຍາກ ຍາກ. ແຕ່ວ່າພໍຂ້ອຍມາເຮັດວິທີນີ້ ຫຼືຂ້ອຍມາຮຽນຮູ້ວິທີນີ້ ເຮັດເປັນລະ ຂ້ອຍມີຄວາມຮູ້ສຶກວ່າສັ່ງມາໂລດ ເຂົ້າຜັດນີ້ນະ ເປັນອີ່ຫຍັງທີ່ຫຼັບຫູຫຼັບຕາເຮັດກໍຍັງໄດ້ເລີຍ ຄວາມງ່າຍເນາະ. ແຕ່ວ່າກ່ອນຈະເຮັດເຂົ້າຜັດ ຂ້ອຍກໍຊິມາຕຽມເຄື່ອງໃຫ້ມັນຄົບກ່ອນເນາະ. ສ່ວນໄຂ່ນີ້ຂ້ອຍກໍຈະເອົາມາຕີແບບນີ້ພີ່ນ້ອງ ຊິໃຊ້ໄຂ່ເປັດໄຂ່ຫຍັງກໍໄດ້ເບິດ ພຽງແຕ່ວ່າຜັດໃຫ້ມັນສຸກ ມັນກໍຈະບໍ່ມີກິ່ນຄາວເນາະ. ໂດຍສະເພາະວ່າເຂົ້າຜັດໄຂ່ນີ້ ຈຳເປັນຕ້ອງໃຫ້ເຂົ້າກັບໄຂ່ນີ້ມັນປະສົມປະສານ ຫຼືວ່າໃຫ້ໄຂ່ນີ້ມັນເຄືອບເຂົ້າ ເຂົ້າເຄືອບໄຂ່ ມັນຈະໄດ້ເປັນສີທີ່ສວຍ ແລ້ວກໍສີງາມນັ້ນເອງເນາະ. ສ່ວນເຄື່ອງປຸງນີ້ປຸງຕາມໃຈມັກໄດ້ເລີຍ ເພາະວ່າການເຮັດອາຫານນີ້ບໍ່ມີສູດຕາຍໂຕພີ່ນ້ອງ. ໃນຄລິບທີ່ຂ້ອຍໃສ່ທຸກຄັ້ງເຂົ້າຜັດ ຂ້ອຍກໍຈະໃສ່ຢູ່ສາມສີ່ຢ່າງນະ ກໍຈະມີລົດດີ ຜົງນົວ ນ້ຳຕານ ແລ້ວກໍຊອດຝາຂຽວ ຫຼືວ່າຊອດຊີອິ້ວຂາວນັ້ນນະກໍໄດ້ເບິດເນາະ ແລ້ວກໍນ້ຳປາ. ຫຼັງຈາກນັ້ນຂ້ອຍກໍຊິໄປຕັ້ງກະທະແບບນີ້ ໄປວອມກະທະ ໃຫ້ກະທະມັນຮ້ອນຈົນຂຶ້ນຄວັນແບບນີ້ພີ່ນ້ອງ. ການທີ່ເຮົາເຮັດແບບນີ້ ມັນຈະເຮັດໃຫ້ເຂົ້າເຮົານະມັນມີກິ່ນຫອມ ແລະ ອີກຢ່າງເຂົ້າບໍ່ຕິດກະທະ ຜັດເຂົ້າງ່າຍພີ່ນ້ອງ. ນ້ຳມັນລອບແລກທີ່ໃສ່ໄປເທຖິ້ມອອກກ່ອນ ຫຼັງຈາກນັ້ນກໍໃສ່ເປັນກະທຽມສັບລົງໄປ ແລ້ວກໍໃສ່ໄຂ່ທີ່ເຫຼືອລົງໄປພີ່ນ້ອງ. ນ້ຳມັນນີ້ຈະເພີ່ມກໍໄດ້ ບໍ່ເພີ່ມກໍໄດ້ ເພາະວ່າມັນມີຕິດຢູ່ໃນໝໍ້ ອັນນີ້ແລ້ວແຕ່ຜູ້ມັກ ແລ້ວແຕ່ຜູ້ພໍໃຈເດີພີ່ນ້ອງເດີ. ໃສ່ໄຂ່ກັບກະທຽມລົງໄປແລ້ວ ຜັດໃຫ້ໄຂ່ກັບກະທຽມມັນສົ່ງກິ່ນຫອມ ແລ້ວກໍໃສ່ເຂົ້າທີ່ວ່າເຮົາຄຸກກັບໄຂ່ລົງໄປ. ເບິ່ງແຕ່ເຂົ້າທີ່ວ່າຂ້ອຍເຮັດນະ ມັນປຽກໆແຊະໆ ມັນເປັນນ້ຳພຸ້ນລະພີ່ນ້ອງ. ພຽງແຕ່ວ່າເຮົາຜັດໃຫ້ຖືກຈັງຫວະ ແລ້ວກະເຮົາໃຈເຢັນໃຫ້ພໍ ຂ້ອຍຮັບປະກັນເລີຍວ່າເຂົ້າເຮົານີ້ມັນຈະບໍ່ແຊະເນາະ ແລະ ເຂົ້າເຮົາຈະເປັນເມັດສວຍ ເມັດງາມ ເມັດລຸຍ ເມັດຊຸຍ ຄືໃນຮ້ານອາຫານເລີຍພີ່ນ້ອງ. ບໍ່ເຊື່ອລອງເຮັດເບິ່ງ ເພາະວ່າຂ້ອຍນີ້ເຮັດປະຈຳເລີຍ ທຸກຄັ້ງທີ່ເຮັດລູກຄ້າກໍແຮັບປີ ແລ້ວກໍພໍໃຈພີ່ນ້ອງ. ຂ້ອຍຮັບຮອງເລີຍວ່າຖ້າເຮັດຕາມວິທີທີ່ຂ້ອຍແນະນຳທຸກຢ່າງເລີຍ ເຂົ້າຜັດເຈົ້າຈະບໍ່ເລະ ແລ້ວກໍບໍ່ແຊະເນາະ. ແຕ່ວ່າສຳລັບຄົນທີ່ເຂົ້າມາຄອມເມັນວ່າເຂົ້າຜັດຖ້າເຮັດແບບນີ້ມັນຈະແຊະ ມັນຈະປຽກ ນັ້ນລະຄືເຂົ້າເຈົ້າຍັງບໍ່ທັນສຸກ ຊຶ່ງຂ້ອຍກໍເຄີຍຜ່ານ ແລ້ວຂ້ອຍກໍເຄີຍເຮັດມາ ລະເຂົ້າຂ້ອຍກໍເຄີຍປຽກເຄີຍແຊະ ແລ້ວຂ້ອຍກໍເທຖິ້ມເນາະ. ແຕ່ວ່າການທີ່ຂ້ອຍໃຈເຢັນ ແລ້ວຂ້ອຍກໍຮຽນຮູ້ເອົາ ແລ້ວຂ້ອຍມາເຮັດແບບນີ້ ມັນດີ ແລ້ວມັນອອກມາສວຍ ລູກຄ້າກິນແລ້ວເຂົາເຈົ້າກໍບອກວ່າເຂົາໂອເຄ ເຂົາກໍມີຄວາມຮູ້ສຶກວ່າມັນລວດ ມັນຊຸຍ ແລະ ເມັດເຂົ້ານຸ້ມເນາະ. ຂ້ອຍກໍເລີຍວ່າເອົາເທັກນິກນີ້ມາບອກ ເພື່ອວ່າທຸກຄົນທີ່ເຮັດເຂົ້າຜັດບໍ່ເປັນ ແລະ ຍັງມີຄວາມຮູ້ສຶກວ່າເຂົ້າຜັດມັນເຮັດຍາກເນາະ ກໍລອງໄປເຮັດຕາມເບິ່ງ ລອງເບິ່ງຈັກເທື່ອໜຶ່ງ ຢ່າຟ້າວໃຈຮ້ອນລະ. ຂ້ອຍໝັ້ນໃຈວ່າທຸກຄົນຈະເຮັດເຂົ້າຜັດໄດ້ເນາະ ບໍ່ຈຳເປັນຕ້ອງໄປຊື້ຢູ່ຂ້າງນອກໃຫ້ມັນເສຍເງິນຫຼາຍ ຫຼື ມັນແພງເນາະ ເຮັດແບບງ່າຍໆ.